ກະຂອບບຸນຂອບຄຸນເພິ່ນ. ໂດຍ. ຂໍໃຫ້ເພິ່ນຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະພີ່ນ້ອງ. ມາແຕ່ເຮືອນອ້າຍ ໄປບ່ອນເພິ່ນເຮັດບຸນພຸ້ນແຫຼະ ກະເລີຍມານັ່ງ ມາເຮືອນ ບາດນີ້ຂຶ້ນມາເຮືອນນີ້ເນາະ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ມານັ່ງຢູ່ເຮືອນ ມານັ່ງປອກກິນໝາກມ່ວງກັນ. ພໍດີອັນ ມາແຕ່ເຮືອນບຸນ ແລ້ວກະເລີຍມາເຮືອນແຫຼະ ກະເລີຍເຂົ້າໄປເຫັນຄລິບ ເຫັນຄລິບຂອງອັນ ຄລິບນ້ອງອາເບີຍ ເຫັນວ່າເພິ່ນມາຕໍ່ໄຟໃຫ້ນ້ອງອາເບີຍແລ້ວວ່າຊັ້ນ. ເບິ່ງຄລິບຊ່ອງບ່າວພອນ ວ່າສຳເລັດແລ້ວເດີວ່າຊັ້ນ ຕໍ່ໄຟຟ້າ ໃຊ້ແລ້ວວ່າແຕ່ມື້ຄືນວ່າຊັ້ນເນາະ. ຫາກເຫັນບ່າວພອນເພິ່ນເອົາລົງໄດ້ຫວ່າງປະມານ 2 ຊົ່ວໂມງຫັ້ນລະ ສາວບຸນຫຍຸ້ງວຽກຢູ່ບໍ່ໄດ້ເບິ່ງ ກະເລີຍມາເບິ່ງມາເຫັນແລ້ວພໍດີ ກະເລີຍເຂົ້າໄປເບິ່ງວ່າເພິ່ນຕໍ່ແລ້ວແລ້ວວ່າຊັ້ນ ຕໍ່ໄຟແລ້ວແລ້ວ ໄຕ້ແລ້ວວ່າຊັ້ນເນາະ. ກະເລີຍວ່າ ກະເລີຍເຂົ້າມານັ່ງເບິ່ງໂລດ ໂອ້ ກະເລີຍວ່າ ສາວບຸນເຫັນແລ້ວກະ ເອົ້າ ດີແລ້ວ ເພິ່ນຕໍ່ແລ້ວລະ ກະດີແລ້ວ ຊິໄດ້ໃຊ້ໄຟສະດວກສະບາຍເນາະ. ນັບຕັ້ງແຕ່ມື້ສາວບຸນໄປຈ່າຍເງິນມານີ້ກະດົນພໍສົມຄວນໄດ໋ພີ່ນ້ອງ ຕັ້ງແຕ່ວັນທີ 26 ເດືອນມີນາ ຈົນວັນທີ 12 ພຶດສະພາ ເພິ່ນມາຕໍ່ມື້ວານນີ້ເນາະ. ສາວບຸນເຫັນຄລິບບ່າວພອນເອົາລົງວ່າແລ້ວແຕ່ມື້ວານນີ້ ຕອນກາງຄືນນະ ຖືວ່າສຳເລັດລົງດ້ວຍດີເນາະ ໄຟຟ້ານ້ອງອາເບີຍ. ພຸ້ນລະ ສາວບຸນແລ້ວ ສາວບຸນແລ້ວວຽກ ສາວບຸນຈັ່ງຊິໄປຈ່າຍເງິນ ຖືວ່າ ເພາະວ່າສາວບຸນກະບໍ່ຮູ້ເດ້ວ່າເພິ່ນມາຕໍ່ໄຟ. ມື້ວານນີ້ສາວບຸນກະໂທຫາເພິ່ນຢູ່ສອງສາຍ ເພິ່ນບໍ່ໂທ ເພິ່ນບໍ່ຕິດ ດຽວເພິ່ນກະບໍ່ໄດ້ໂທກັບ ເຮົາກະເລີຍບໍ່ຮູ້. ກະຢ່າເພິ່ນດອກ ເພິ່ນເຮັດແລ້ວ ແລ້ວກະແລ້ວ ມີແຕ່ລໍສາວບຸນແລ້ວວຽກທາງນີ້ ແລ້ວຈັ່ງຊິໄປຈ່າຍເງິນເພິ່ນ. ຍັງຄ້າງເພິ່ນຢູ່ກະ 5 ລ້ານກັບ 5 ແສນ ເຮົາຈ່າຍໄປແລ້ວ 5 ລ້ານ ຖືວ່າສຳເລັດແລ້ວ ໄດ້ໃຊ້ໄຟສະດວກສະບາຍລະ. ສາວບຸນກະພາລະກິດໂຕນີ້ກະໃກ້ຊິຈົບແລ້ວ ການເອົາໄຟເຂົ້າໃຫ້ທາງນ້ອງອາເບີຍ. ມີໄຟກະສະດວກສະບາຍພີ່ນ້ອງ ເວລາເຮົາໄປຖ່າຍຄລິບກະພໍຊິໄດ້ໃຊ້ສະດວກສະບາຍແດ່ເນາະ. FC ເພິ່ນແຮ່ງເປັນຫ່ວງວ່າ ເອົາໄຟເຂົ້າໃຫ້ແລ້ວຊິຫາເງິນໃສມາຈ່າຍວ່າຊັ້ນ. ໂອ້ ເລື່ອງນີ້ກະ ແນວອັນເລື່ອງເງິນຈ່າຍຄ່າຟືນຄ່າໄຟນີ້ກະເປັນເລື່ອງອະນາຄົດຂອງນ້ອງເພິ່ນ. ຫຼັງຈາກໄດ້ແລ້ວນ້ອງກະຫາເຮັດງານແລ້ວເນາະ ເຮົາກະບໍ່ຮູ້ແຫຼະວ່າເຂົາຊິເອົາຈາກໃສ ເພາະວ່າຫາໃຊ້ຈ່າຍໃຊ້ເອົາເອງ ກະແບບລົດນີ້ແຫຼະພີ່ນ້ອງເອີຍ ຊື້ມາແລ້ວກະເຕີມນ້ຳມັນເອົາເອງເນາະ. ອັນນີ້ຄືກັນ ເພິ່ນເອົາໄຟເຂົ້າໃຫ້ແລ້ວກະຫາ ເພິ່ນເອົາເຂົ້າໄມ້ເຮົາ 10 ກວ່າລ້ານ ເພິ່ນຍັງເອົາເຂົ້າໄດ້ ບັດຫາເງິນມາຈ່າຍເດືອນລະ 40 20 50 ຊິບໍ່ໄດ້ບໍ່? ມັນກະປ່ອຍໃຫ້ເປັນອະນາຄົດຂອງນ້ອງ ຄືກິນເຂົ້ານີ້ແຫຼະ ເຮົາຢາກເຮົາກະຫາກິນເອງ. ອັນນີ້ເພິ່ນເອົາເຂົ້າໃຫ້ແລ້ວ ເຮົາຢາກໃຊ້ ເຮົາກະຫາໃຊ້ ໃຊ້ແລ້ວເຮົາກະຫາເງິນມາຈ່າຍຄ່າໄຟ. ກະຄືເຮົາຊື້ປາແດກແປ້ງນົວນີ້ແຫຼະ ຄັນເຮົາບໍ່ມີເງິນຈ່າຍເພິ່ນກະຕັດ ຊິໃຫ້ຜູ້ໃຫຍ່ເພິ່ນມາຍື່ນຊ່ວຍຕະຫຼອດກະບໍ່ໄດ້. ອັນນີ້ FC ເພິ່ນກະເປັນຫ່ວງ ກະຂອບມົກຂອບໃຈຫຼາຍໆ ຂອບບຸນຂອບຄຸນເນາະ ທີ່ເປັນຫ່ວງເປັນໃຍ. FC ເພິ່ນກະເປັນຫ່ວງ ສາວບຸນນະເຂົ້າໃຈທັງນັ້ນທັງນີ້ ເພາະວ່າສາວບຸນເປັນຄົນກາງ ຜູ້ໃຫຍ່ເພິ່ນໃຫ້ໄປເຮັດ ສາວບຸນກະໄປເຮັດຕາມໜ້າທີ່ຕົວເອງ. ອັນນີ້ເຮົາກະ ເລື່ອງຈຸດປະສົງຂອງຜູ້ໃຫຍ່ເພິ່ນຢາກຊ່ວຍ ເພິ່ນຢາກຊ່ວຍໃຜເພິ່ນກໍຊ່ວຍ ເພິ່ນບໍ່ແມ່ນວ່າເຮົາບໍ່ມັກແລ້ວ ຊິມີຄົນທີ່ບໍ່ມັກນຳກັນເບິດກໍບໍ່ມີ ມັນກໍມີຜູ້ຮັກຂອງໃຜຂອງມັນຫັ້ນລະ ບຸນໃຜບຸນມັນ ມັນກໍຂຶ້ນຢູ່ກັບບຸນວາສະໜາຂອງນ້ອງບາດນີ້ ໄຟເຂົ້າແລ້ວ ເລື່ອງເຮືອນເລື່ອງຊານກໍຂຶ້ນຢູ່ກັບບຸນວາສະໜາ ສາວບຸນກໍມີແຕ່ເປັນສະພານບຸນໃຫ້ຜູ້ໃຫຍ່ເພິ່ນ. ໃຫ້ຮຸ່ງໄດ້ພຸ້ນລະ ບາດນີ້ເຮົາກໍມີ ອັນນີ້ກໍເປັນເລື່ອງໄຟຂອງນ້ອງອາເບີຍເນາະ ຖືວ່າສຳເລັດລົງດ້ວຍດີພີ່ນ້ອງເອີຍ ສາວບຸນເຂົ້າໄປເບິ່ງແລ້ວ ສຳເລັດແລ້ວ ໄຕ້ແລ້ວ ຮຸ່ງເບິດທີບວ່າຊັ້ນເນາະ ນີ້ສາວບຸນກໍໄດ້ເບິ່ງຢູ່ ເບິ່ງ ນີ້ສາວບຸນເບິ່ງຄລິບບ່າວພອນ ດຽວສາວບຸນຊິ ພຸ້ນແຫຼະ ໃຫ້ສາວບຸນແລ້ວວຽກທາງນີ້ກ່ອນ ມື້ອື່ນສາວບຸນກໍພັກ ມື້ອື່ນກໍໄດ້ ສາວບຸນເຂົ້າໄປເບິ່ງຄລິບບ່າວພອນ ສາວບຸນຊິເບິ່ງ ສາວບຸນກໍໄດ້ເບິ່ງຢູ່ດອກຄລິບເພິ່ນ ສາວບຸນຊິເບິ່ງກ່ອນເດ້. ເພິ່ນກໍເຫັນໃນຄລິບດອກ ບໍ່ ເພາະເລີຍວ່າ ເອົ້າ ເພິ່ນມາຕໍ່ໄຟແລ້ວແລ້ວອັນນີ້ ແຕ່ສາວບຸນກໍ ຄັນບໍ່ເຂົ້າເບິ່ງຄລິບກໍບໍ່ຮູ້ໄດ໋ວ່າເພິ່ນເຮັດແລ້ວເນາະ. ເດ ນີ້ເດ ເສັດລຽບຮ້ອຍ ເຂົ້າໄຟບ້ານນ້ອງອາເບີຍ ດີໃຈນຳ ໄດ້ໃຊ້ລະ ສະດວກສະບາຍແລ້ວບາດນີ້. ຄົນທີ່ໄປຖ່າຍຄລິບ ຫຼືວ່າທີມງານຢູ່ຫັ້ນກະ ໂອ້ ສະດວກສະບາຍບາດນີ້. ນີ້ເດ້ ສາວບຸນເບິ່ງຄລິບບ່າວພອນກ່ອນ. ລົມພັດວີໆເນາະ ຈົນຄ່ຳເດ້ ເພິ່ນແລ້ວ ຊິເອົາໃຫ້ມັນແລ້ວພີ່ນ້ອງ ກໍເລີຍວ່າຕ້ອງໄຕ້ໄຟເຮັດນະ ຈົນນັ້ນ ເພິ່ນກໍຈົນເປີດໄຟ ຕອນນີ້ກໍ 1 ທຸ່ມກວ່າໆ ເພິ່ນເຮັດຜູ້ດຽວເພິ່ນບໍ່ເນາະ? ຖ້າເບິ່ງກໍມາເບິ່ງກ່ອນ. ຕໍ່ແລ້ວແລ້ວວ່າຊັ້ນ ເອົາ ດີໃຈນຳພີ່ນ້ອງເອີຍ ໄດ້ໃຊ້ໄດ້ສອຍສະດວກສະບາຍ. ຈົນ 2 ທຸ່ມເນາະພີ່ນ້ອງ ກໍຄືນີ້ແຫຼະ ເລື່ອງເງິນເລື່ອງຄຳກໍໜ້າຈະເປັນທາງຊ່ອງສາວບຸນເພິ່ນເນາະພີ່ນ້ອງ. ນີ້ເດ້ ຮຸ່ງກໍເດ້ບາດນີ້. ດອກເອງນະ ອັນນີ້ບໍ່ໄດ້ ເບິ່ງຄລິບບ່າວພອນ ຕໍ່ໄຟແລ້ວແລ້ວ. ອັນນີ້ໜ້າຈະບໍ່ຄ່ອຍຈຳເປັນປານໃດດອກ ເພາະວ່າເຮົານອນ ບ່ອນເຮົານອນເຮົາກໍຈະມອດ ເຮົາບໍ່ໄດ້ເປີດແບບວ່າໄວ້ຕະຫຼອດນະພີ່ນ້ອງ. ທີ່ຈຳເປັນກໍຄືຂ້າງນອກ ແລ້ວກະບ່ອນນ້ຳສ້າງບາດານນີ້ນະພີ່ນ້ອງ. ເພິ່ນໃຫ້ມາສາມດອກ ຖ້າເປັນບ້ານບ່າວພອນເຂົ້າໄຟໃໝ່ໆນີ້ ເພິ່ນຈະໃຫ້ແຄ່ອັນນ່າ ສອງດອກເອງພີ່ນ້ອງເນາະ ແຕ່ອັນນີ້ໃຫ້ສາມດອກ ກໍຖືວ່າໃຫ້ຫຼາຍພໍສົມຄວນເນາະ. ເດ້ ຕອນນີ້ເພິ່ນມາແລ້ວເນາະພີ່ນ້ອງ ທາງຊ່າງໄຟເພິ່ນກໍຈະມາທົດລອງເບິ່ງເນາະ. ໂອເຄເນາະພີ່ນ້ອງ ລໍລຸ້ນນຳກັນເນາະ. ຕອນນີ້ກໍເປັນບັນຍາກາດ 2 ທຸ່ມເນາະພີ່ນ້ອງ 2 ທຸ່ມ. ສ່ວນທາງອ້າຍແກ້ວກໍຍັງບໍ່ໄດ້ກິນເຂົ້າຮອດນ້ຳເນາະພີ່ນ້ອງ ເພາະວ່າເພິ່ນອັນນ່າ ເພິ່ນຊ່ອຍດຶງສາຍໄຟເດ້ ຊ່ອຍດຶງສາຍໄຟທາງນ້ອງເບີຍເນາະ. ສ່ວນບ່າວພອນກໍລໍຕິດຕາມອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງຫັ້ນແຫຼະເນາະ. ອັນນີ້ຕອນນີ້ເພິ່ນມາແລ້ວ ເພິ່ນກໍຊິເປີດສະວິດຂຶ້ນ ຂໍໃຫ້ໄດ້ກໍແລ້ວກັນເນາະພີ່ນ້ອງ. ຈັກຊິບໍ່ໄດ້ໄປແກ້ໄຂ ຈັກຊິໄດ້ໃຊ້ໄຟໃນຄືນນີ້ເລີຍນະ. ຮຸ່ງແຕ່ດອກດຽວຫວາ? ອໍ ຮຸ່ງສອງດອກ. ຮຸ່ງແລ້ວພີ່ນ້ອງເອີຍ ປາດໂທ້ ຮຽບຮ້ອຍບັດນີ້ ສະຫວ່າງສະໄຫວເລີຍທີດຽວເນາະ. ມື້ໜ້າຊິມາແກ້ໃໝ່ ຈະໄດ້ມັນຊິຫຼາຍ. ໂອເຄ ຂອບໃຈຫຼາຍໆ. ຮຸ່ງຄັກປານຫຍັງ ເພິ່ນກະເລັ່ງມືໃຫ້ຈົນແລ້ວເນາະ. ຂອບໃຈຫຼາຍໆເດີຊ່າງເດີ. ເພິ່ນກະຈົນ 2 ທຸ່ມເນາະພີ່ນ້ອງ. ກະຄື ນີ້ແຫຼະ ເລື່ອງເງິນເລື່ອງຄຳກໍໜ້າຈະເປັນທາງຊ່ອງສາວບຸນເພິ່ນເນາະ ພີ່ນ້ອງ. ນີ້ເດ້ ຮຸ່ງແລ້ວເດ້ບາດນີ້ ດຽວຣີວິວກ່ອນ. ກໍຊິຮຸ່ງແບບສະຫວ່າງເລີຍ. ນີ້ກໍຮຸ່ງກວ່າໄຟໂຊລາເຊວເດ້ ໄຟຟ້ານະພີ່ນ້ອງ. ໄຟໂຊລາເຊວນີ້ດຣອບເລີຍ ແລ້ວກະຂ້າງນີ້ກໍຍັງມືດຢູ່ເນາະ. ຮຸ່ງເລີຍນະພີ່ນ້ອງ. ເບິ່ງຄລິບບ່າວພອນເນາະ ສຳເລັດແລ້ວໄຟ. ໂອ້ ທາງອ້າຍແກ້ວກໍເປັນໄດໂທລະສັບນະ? ຄ້າງອີກແລ້ວ. ຮະ ເອົ້າ ເປັນໄດນ້ອງເບີຍ? ມີໄຟຟ້າແລ້ວ. ໄດ້ແລ້ວ. ບໍ່ ມີໄຟຟ້າແລ້ວ ເປັນໄດຫວາ? ມີໄຟຟ້າແລ້ວ. ຮູ້ສຶກວ່າດີໃຈ. ດີໃຈຫຼາຍບໍ່? ໂດຍ. ສະຫວ່າງສະໄຫວເນາະ. ແມ່ນ. ບັດນີ້ມີແຕ່ວ່າຖ້າມີເງິນກໍຊື້ພັດລົມເນາະ. ໂດຍ. ບໍ່ແມ່ນເຈົ້າຊື້ມາແລ້ວຕິ? ບໍ່ນະ ພັດລົມຂອງອ້າຍເອງ. ດຽວມື້ໜ້າ ໂດຍ. ມື້ໜ້າກໍຊິໄດ້ຊື້ມາໃໝ່. ຍັງບໍ່ມີເງິນຊິຊື້. ກໍມີພັດລົມ ມີອີຫຍັງ ໄປ ໄປສາກໄຟບັດນີ້. ເອົາບັກໄຟມາແລ້ວ. ເພິ່ນສາກໃສ່ອັນນີ້ ເບິດແລ້ວ. ມັນກໍເບິດແລ້ວອັນນີ້. ພໍໝໍ້ອັນນີ້ບັກໃຫຍ່ໜຶ່ງ. ໄປ. ຄັກແລ້ວ. ໄດ້ແລ້ວ ຂອບໃຈເພິ່ນ. ໂອ້ ແຕ່ຫົວໃສ່ສາກບໍ່ມີ. ຫື? ສາກເຮັດ. ມີບໍ່ຫົວນະ? ນີ້ເດ້ເນາະພີ່ນ້ອງ. ນີ້ ອັນນີ້ເພິ່ນໃຫ້ສາມຮູ. ສະວິດເພິ່ນໃຫ້ເຜື່ອໄວ້ສະວິດໜຶ່ງ. ເຂົ້າທ່າ. ຂອງເອົາໄປດັບໂຊລາເຊວ ຕາບອນໄປລະ. ບໍ່ມີ ມີແຕ່ຊາຍ ມັນບໍ່ມີຫົວ. ເບິ່ງຄລິບ. ຊາຍຕົວນັ້ນເຮັດມາ. ກຶບກັບ. ລອງຕົກ ຕົກ. ເຂົ້າບໍ່? ຊ່ອງສາວບຸນເນາະ ຜູ້ທີ່ເຂົ້າໄປນະ. ເດີ ທາງຊ່ອງສາວບຸນ. ຜູ້ໃຫຍ່ໃຈດີທາງຊ່ອງ ຜູ້ໃຫຍ່ໃຈດີມາຊ່ວຍເບີຍ ທີ່ມາເຂົ້າໄຟຟ້າໃຫ້ເນາະພີ່ນ້ອງ. ກະຂອບບຸນຂອບຄຸນເພິ່ນ. ໂດຍ. ຂໍໃຫ້ເພິ່ນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະພີ່ນ້ອງ. ໂອເຄເນາະ ສະບາຍແລ້ວ ຈະບໍ່ໄດ້ຍາກໄປທາງໃດ. ເຂົ້າຢູ່ບໍ່ນ້ອງເບີຍ? ເພິ່ນເອົາ 150,000 ພຸ້ນ. ອໍ ໄປປ່ຽນເມື່ອວານ. ສຳເລັດແລ້ວພີ່ນ້ອງເອີຍ. EC ນີ້ກະອັນນີ້. ເອົາ ດີໃຈສາວບຸນກໍໄດ້ ເອົາ ຖືວ່າສຳເລັດຟືນໄຟ ຄືສາວບຸນເວົ້າຫັ້ນລະ ບັດສາວບຸນໄປກ່ອນ ຈັ່ງຊິໄປຈ່າຍເງິນໃຫ້ເພິ່ນເນາະ. ຈັ່ງໃດສຳລັບຄລິບນີ້ກໍປະມານນີ້ພີ່ນ້ອງເອີຍເນາະ. ສາວບຸນເຂົ້າໄປເບິ່ງ ພໍໄດ້ຮູ້ວ່າຟືນໄຟຂອງນ້ອງອາເບີຍສຳເລັດເສັດສິ້ນໄປແລ້ວເນາະ. ກ່ອນອື່ນ ສາວບຸນຂອບບຸນຂອບຄຸນທາງຜູ້ໃຫຍ່ທີ່ໄວ້ວາງໃຈສາວບຸນເດີ. ຂອບບຸນຂອບຄຸນຫຼາຍໆ ສາວບຸນບໍ່ມີຫຍັງຕອບແທນ ກໍມີແຕ່ມືສິບນິ້ວເນາະ ກ່າວຂອບບຸນຂອບຄຸນ ແລ້ວກໍອວຍພອນອວຍໄຊ ຂໍໃຫ້ຜູ້ໃຫຍ່ໃຈດີ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ຢ່າເຈັບຢ່າຈົນເນາະ. ທີ່ສຳຄັນກໍຂອບຄຸນຂອບຄຸນທຸກໆຄົນທີ່ເຂົ້າມາໃຫ້ກຳລັງໃຈສະເໝີມາ. ຖ້າວ່າຄລິບນີ້ສາວບຸນເວົ້າຜິດພາດ ກໍຂໍໂທດຂໍອະໄພຫຼາຍໆເນາະ. ໄປແລ້ວພີ່ນ້ອງເອີຍ ພໍ້ກັນໃນຄລິບໜ້າເດີ. ສຳບາຍດີ.